ມາທົດລອງຫຼິ້ນເກມກັບຄອມງົບ 5,990,000 ກີບ ຫຼື 9,000 ບາດ. ທ່ານໃດຕ້ອງການເບິ່ງສະເປັກແບບລະອຽດ ໃຫ້ເຂົ້າໄປເບິ່ງທາງເພຈ ແລະ ທາງຕິກຕັອກຂອງເຮົາໄດ້ເລີຍ, ເພາະເຮົາຈະອະທິບາຍແບບລະອຽດໄວ້ທາງຕິກຕັອກ ແລະ ຂຽນແບບລະອຽດໄວ້ທາງເພຈແລ້ວ. ຄອມເຄື່ອງນີ້ລາຄາເຕັມ 6,990,000 ກີບ, ແຕ່ທາງຮ້ານເຮົາໄດ້ຈັດໂປຣໂມຊັນ ຫຼຸດເຫຼືອ 5,990,000 ກີບ ຫຼື 9,000 ບາດ. ລາຄານີ້ໄດ້ສະເພາະເຄສຄອມ ບໍ່ລວມຈໍ ແລະ ອຸປະກອນ. ສິນຄ້າເປັນມືໜຶ່ງບວກມືສອງ ປະກັນ 1 ເດືອນເຕັມ. ມື້ນີ້ເຮົາຈະມາລອງຢູ່ສາມເກມ GTA V, Cyberpunk 2077 ແລະ Far Cry 6. ເກມແລກເຮົາຈະມາລອງ GTA V. ຖ້າຫຼິ້ນສາມເກມນີ້ໄດ້ ເກມອື່ນກໍສະບາຍ, ເພາະວ່າສາມເກມນີ້ກໍຖືວ່າກິນສະເປັກພໍສົມຄວນໃນຍຸກປັດຈຸບັນ. ຄອມເຄື່ອງນີ້ຫຼິ້ນໄດ້ທຸກເກມ, ປັບຕ່ຳຫາກາງ ໃນພາບ Full HD 1920x1080. ການຕັ້ງຄ່າຕ່າງໆຂອງເກມ GTA V ພາບເຮົາຈະປັບເປັນ Full HD 1920x1080, ກຣາຟິກຕ່າງໆເຮົາຈະປັບເປັນ High Very High. ອັນນີ້ແມ່ນໂໝດອອບລາຍ, ຖ້າຫຼິ້ນອອນລາຍ ແລະ FiveM ເຟຣມກໍອາດຈະຕົກລົງຫຼາຍເຕີບ. ເຟຣມຈະຢູ່ປະມານ 110 120 130 ເຟຣມ, ຖືວ່າຫຼິ້ນໄດ້ສະບາຍກັບເກມ GTA V. ເກມຕໍ່ໄປເຮົາຈະມາລອງເປັນ Cyberpunk 2077 ແລະ ເຮົາຈະມາອະທິບາຍສະເປັກຄ່າວໆໄປນຳ. CPU ຂອງຄອມເຄື່ອງນີ້ຈະເປັນ Intel Core i5 7400 4 core 4 thread, ແມມບອດ H110M, Socket 1151, Support Gen 6 Gen 7, ແຣມ 16 ກິກ DDR4, ບັດ 266 16 ກິກໜຶ່ງແຖວ, ກາດຈໍ GTX 1650 4 ກິກ. ການຕັ້ງຄ່າຕ່າງໆຂອງເກມ Cyberpunk 2077 ພາບເຮົາຈະປັບເປັນ Full HD 1920x1080, ກຣາຟິກຕ່າງໆເຮົາຈະປັບຕ່ຳທັງໝົດເລີຍ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. SSD 120 ກິກ Windows 10 Pro, ຮາດດິສ 500 ກິກໄວ້ລົງເກມ ແລະ ໂປຣແກຣມ, Power Supply 500 ວັດ 4 ປອນ, ເຄສຝາຂ້າງໃສ ພ້ອມພັດລົມ RGB ຫ້າໂຕ. ໂຕລະບາຍຄວາມຮ້ອນ CPU ຈະເປັນພັດລົມເດີມຈາກ Intel. ເລື່ອງຄວາມຮ້ອນຂອງຄອມເຄື່ອງນີ້ຫາຍຫ່ວງໄດ້ເລີຍ, ເພາະທາງຮ້ານເຮົາຈະເທສແບບລະອຽດທຸກຄັ້ງກ່ອນລົງຂາຍ. ຄຸ້ມຄ່າແນ່ນອນກັບຄອມເຄື່ອງນີ້ ທັງແຮງທັງງາມ ແລະ ໃນອະນາຄົດສາມາດເອົາມາອັບເກຣດເພີ່ມເຕີມໄດ້. ເຟຣມສະເລ່ຍອອກມາແລ້ວ 60 70 ເຟຣມ ຖືວ່າຫຼິ້ນໄດ້ສະບາຍ. ຊື້ໄປຫຼິ້ນຄູ່ກັບຈໍ 24 ນິ້ວ 27 ນິ້ວ Full HD 1920x1080 60 ເຮີດ 70 ເຮີດ ຖືວ່າຄັກເລີຍ. ຕໍ່ໄປເຮົາຈະມາລອງເກມ Far Cry 6. ສຳລັບທ່ານໃດທີ່ສົນໃຈ ສາມາດຕິດຕໍ່ຫາເພຈ Mr Boss ຈຳໜ່າຍຄອມພິວເຕີ ຫຼື ເບີ WhatsApp 58492042 ຫຼື ຊ່ອງຕິກຕັອກ Mr Boss 584. ພາຍໃນນະຄອນຫຼວງເຮົາສາມາດຈັດສົ່ງໃຫ້ໄດ້ເຖິງທີ່ ຫຼື ສາມາດມາຮັບເຄື່ອງຕົວຈິງໄດ້, ມາລອງຫຼິ້ນຕົວຈິງໄດ້ ແລະ ລູກຄ້າຕ່າງແຂວງເຮົາກໍຝາກຂົນສົ່ງໃຫ້ໄດ້ທົ່ວປະເທດເຊັ່ນກັນ. ແລະ ເຮົາຍັງຮັບເທີນຄອມພິວເຕີ, ຮັບເທີນໂນ້ດບຸກ, ຮັບເທີນໂທລະສັບ, ຮັບເທີນເກມ ຫຼື ອຸປະກອນໄອທີຕ່າງໆ. ການຕັ້ງຄ່າເກມ Far Cry 6 ພາບເຮົາຈະປັບເປັນ Full HD 1920x1080 ແລະ ກຣາຟິກຕ່າງໆເຮົາຈະປັບຕ່ຳທັງໝົດເຊັ່ນກັນ, ເພາະວ່າເກມນີ້ກໍຖືວ່າກິນສະເປັກພໍສົມຄວນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ຄອມເຄື່ອງນີ້ໃນອະນາຄົດສາມາດອັບໄດ້ຫຼາຍຢ່າງ, ອັບໄດ້ທັງແຣມ, CPU, ກາດຈໍ ແລະ ຄວາມຈຳຕ່າງໆ ແລະ ອີກຢ່າງໜຶ່ງ ຖ້າຊື້ຄອມພ້ອມຈໍ ເຮົາຈະມີຂອງແຖມໃຫ້ສີ່ຫາຫ້າຢ່າງ, ເມົາສ໌, ຄີບອດ, ລຳໂພງ, ຄອມ, ໂຕຮັບສັນຍານ Wi-Fi, ສະຕິກເກີພາສາໄທ, ແຖມໃຫ້ຄົບຊຸດພ້ອມໃຊ້ງານ ຖ້າຊື້ພ້ອມຈໍ ແລະ ເຮົາຍັງຮັບອັບເກຣດຄອມນຳເດີ້. ອະນາໄມຄອມ ແລະ ລົງ Windows ເຮົາກໍຮັບເຊັ່ນກັນ. ເຟຣມສະເລ່ຍອອກມາແລ້ວ 70 ກວ່າເຟຣມ 80 ເຟຣມ ຖືວ່າຫຼິ້ນໄດ້ສະບາຍກັບຄອມເຄື່ອງນີ້. ຖ້າສາມເກມນີ້ຫຼິ້ນໄດ້ ເກມອື່ນສະບາຍເລີຍ. ປະມານນີ້ເລີຍກັບຄອມງົບ 9,000 ບາດ. ທ່ານໃດສົນໃຈສາມາດຕິດຕໍ່ຕາມຊ່ອງທາງທີ່ເຮົາປະໄວ້ໃຫ້ເລີຍ ຫຼື ທ່ານໃດຄ້ານໄປອ່ານສະເປັກທາງເພຈກໍເບິ່ງຢູ່ກ້ອງຄລິບໄດ້ເລີຍ. ຂໍອະໄພໃນສຽງໄກ່ ເພາະເຮົາພາກຄລິບຕອນ 6 ໂມງເຊົ້າ, ໄກ່ຂັນຈົນຫງຸດຫງິດ.